ໂອ້ ອາກາດນີ້ຄືວ່າເປັນຈັ່ງຊີ້ແມ່ເອີຍ ມີແຕ່ນອນກັບນອນຈັ່ງຊີ້. ດຽວນີ້ເພິ່ນກໍຮູ້ສຶກວ່າປວດຕົນປວດໂຕ ເບື້ອງນີ້ຕິມັນລອຍນີ້ ນີ້ພີ່ນ້ອງ ລອຍເດ້ເບື້ອງນີ້. ມື້ວານນີ້ເຂົາວ່າໄຂ້ຈົນວ່າບວມເນາະ ຈົນວ່າໄຂ້ນະ ນີ້ຕີນນີ້ ອອກມາໂຕໂຮງໝໍປຸບ ອັນນີ້ນີ້ຈົນວ່າໄຂ້ບວມ. ກິນໄດ້ບໍ່ເຂົ້າປຽກນີ້ ກິນໄດ້ບໍ່? ກິນແຕ່ຕອນເພນທຸກຄົນ ຕອນແລງນີ້ຍັງນີ້. ສະໝອງແມ່ກະກະທົບກະເທືອນ ຄືວ່າແຫຼະ ເສັ້ນເລືອດໃນສະໝອງແຕກເນາະ ມັນກະທົບກະເທືອນ. ອອກມາໂຕໂຮງໝໍແລ້ວກະໄດ້ເຕັງຮີດເນາະ ເຕັງຮີດກະໄດ້ຢູ່ໃນຮີດກະ 3 ມື້ 3 ຄືນ ແລ້ວກະອອກມາ ອອກມາແລ້ວ ພໍດີກະໄດ້ເຕັງຮີດໃໝ່ອີກເນາະ 3 ມື້ 3 ຄືນ ແລ້ວກະອອກມາອີກ. ມື້ຄືນກະໄດ້ເຕັງຮີດໃຫ້ແມ່ເນາະ ຈົນວ່າໃຫ້ມັນເບິດຮີດຂອງນີ້. ນອນກັບນັ່ງຈັ່ງຊີ້ ມີແຕ່ເມື່ອຍກັບເມື່ອຍແຫຼະທຸກຄົນເອີຍ. 20 ປາຍມື້ແລ້ວເດ້ ບໍ່ໄດ້ອອກໄປໃສ ຢູ່ກັບເຮືອນ. ອອກມາແຕ່ໂຮງໝໍກະໄດ້ເຕັງຮີດເນາະ ຈ່ອຍລົງ ຈ່ອຍລົງແລ້ວທຸກຄົນເອີຍ. ບໍ່ໄດ້ຍ່າງ ບໍ່ໄດ້ອອກໄປໃສ ມີແຕ່ນັ່ງກັບນອນຢູ່ເຮືອນນີ້. ກະໄລ່ມາແຕ່ແມ່ເພິ່ນເປັນເນາະ ກະ 24 ມື້ແລ້ວ. ແລ້ວກະຂອບໃຈເດີພີ່ນ້ອງຝັ່ງລາວ ແລ້ວກະຝັ່ງໄທເນາະ ວ່າຊີ້ ແລ້ວກະໄດ້ຂອບໃຈພີ່ນ້ອງ FC ທາງເຟສບຸກແດ່ເນາະ. ຂອບໃຈຫຼາຍໆ ທຸກໆກຳລັງໃຈເນາະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າພີ່ນ້ອງທີ່ຢູ່ພາຍໃນ ແລະກະຕ່າງປະເທດເນາະ. ກະສຳລັບຄລິບມື້ນີ້ເນາະ ບ່າວຊີກະໄດ້ມາຕອບຄອມເມັນເນາະ ຈາກພີ່ນ້ອງຝັ່ງໄທ ແລະກະ FC ທາງເຟສບຸກເນາະ ທີ່ເຂົາເຈົ້າໄດ້ເຫັນບ່າວຊີໄດ້ລົງເຟສ ແລະໄດ້ລົງຄລິບໄປທາງເຟສເນາະ ແລ້ວກະໄດ້ລົງຄລິບໄປທາງຢູທູບເນາະ FC ພີ່ນ້ອງຝັ່ງໄທ ແລ້ວກະທາງລາວເນາະ ກະໄດ້ຖາມບ່າວຊີຫຼາຍຂໍ້ຄວາມເນາະ. ກະມື້ນີ້ບ່າວຊີກະມີຄຳຕອບເນາະ ຈາກຄຳຖາມ FC ພີ່ນ້ອງເນາະ ທີ່ມີຜູ້ໜຶ່ງເນາະ ທີ່ເຂົາຖາມວ່າ ຊ່ວງນີ້ນີ້ຄືບໍ່ເຫັນໄດ້ໄປຖ່າຍຄລິບເນາະ ແລ້ວກະ FC ຝັ່ງໄທເນາະ ບອກໃຫ້ຫາຢູ່ ອັນນີ້ເຮັດຄລິບຫາຢູ່ຫາກິນເນາະ. ບ່າວຊີກະບໍ່ທັນໄດ້ໄປພີ່ນ້ອງເອີຍເນາະ ກະຊິມາຕອບຄວາມຈິງມື້ນີ້ເນາະ. ກໍຄືເຫັນພາບທາງຫຼັງນີ້ແຫຼະເນາະ ບ່າວຊີກະຄາຢູ່ ຫາກະຄາອີ່ແມ່ເນາະ ອີ່ແມ່ນີ້ບໍ່ສະບາຍ ກະ 24 ມື້ນີ້ລະເດ້ ແມ່ເປັນໄຂ້ ເປັນເຈັບປ່ວຍຈັ່ງຊີ້ນີ້ ກະໄລ່ມາແຕ່ວັນທີ 27 ພຸ້ນລະເນາະ ເດືອນ 12 ປີ 2025 ເນາະ. ອັນນີ້ກະວັນທີ 19 ແລ້ວເດ້ ວັນທີ 19 ເດືອນ 1 ເນາະ ປີ 2026 ແລ້ວພີ່ນ້ອງເອີຍເນາະ. ພໍດີໄລ່ກັບ ພໍດີມັນຖືກ 20 ປາຍມື້ແລ້ວເດ້ 24 ມື້ເນາະ. ອາການແມ່ກະຄືເຫັນນີ້ແຫຼະ ມີແຕ່ນອນກັບນອນເນາະ ແຕ່ວ່າດຽວນີ້ກະປາກເວົ້າກະໄດ້ຢູ່ ໄດ້ຄຳໜຶ່ງສອງຄຳເນາະ. ແລ້ວກະອີ່ແມ່ກະກິນເຂົ້າກະຫຍ້ຳບໍ່ໄດ້ເນາະ ເພາະວ່າກະໄຕມັນຄ້າງ ຫຼືວ່າລີ້ນຄ້າງເນາະ ລີ້ນມັນສັ່ນ ກໍເລີຍໄດ້ກິນແຕ່ເຂົ້າປຽກເນາະ. ແລ້ວກະໄດ້ໃຫ້ເພິ່ນກິນເລັກຕາຊອຍນີ້ແຫຼະ ໃສ່ເລັກຕາຊອຍເດ້ເນາະ ກິນເລັກຕາຊອຍ. ຄອບຄົວບ່າວຊີນີ້ກະຄືເຫັນແຫຼະພີ່ນ້ອງເນາະ ເລັກຕາຊອຍນີ້ກະບໍ່ແມ່ນແຕ່ເຮົາຊື້ພີ່ນ້ອງເນາະ ພີ່ນ້ອງທາງແມ່ ແລ້ວກະພີ່ນ້ອງທາງພໍ່ເນາະ ເຂົາເຈົ້າມາຊ່ວຍເຫຼືອ ຊື້ຄົນລະກ່ອງສອງກ່ອງເນາະ ຫຼືວ່າ ເພັກໜຶ່ງ ຊ່ອຍອຸດໜູນເນາະ ຊ່ອຍອີ່ແມ່. ແລ້ວກະບ່າວຊີກະຂອບໃຈຫຼາຍໆຈາກພີ່ນ້ອງເນາະ ພີ່ນ້ອງທາງແມ່ ທາງບ້ານວົງວິໄລ ແລ້ວກະທາງບ້ານພູມເຮົານີ້ແຫຼະເນາະ. ແລ້ວກະຍັງມີອີກໜຶ່ງຄຳຖາມເນາະ ຈາກຄຸນຕາແກ້ວເນາະ ຈາກພໍ່ຕາແກ້ວທີ່ເພິ່ນຖາມວ່າ ເຫັນອາການອີ່ແມ່ນີ້ແຫຼະເນາະ ເພິ່ນໄດ້ຖາມວ່າ ໄດ້ໄປໂຮງພະຍາບານ ຫຼືວ່າທ່ານໝໍເຫັນອາການພະຍາດຈັ່ງໃດເນາະ ຫຼາຍໆທີ່ເພິ່ນຖາມ ແລ້ວກະມື້ນີ້ບ່າວຊີກະໄດ້ຕອບເປັນຄລິບເປັນວິດີໂອເນາະ. ທາງອັນນີ້ທາງຝັ່ງໄທເພິ່ນວ່າ ທ່ານໝໍ ຫຼືວ່າພະຍາບານເນາະ ເຂົາໄດ້ໃສ່ຢານ້ຳເກືອ ຫຼືວ່ານ້ຳຢາເນາະ ແລ້ວກະໄດ້ສັກຢາຕາມພະຍາດເນາະ. ຄົນກະທາງຝັ່ງລາວກະຄືກັນເນາະ ເພດໝໍທາງອັດຕະປືເຮົານີ້ກະ ເພິ່ນກະໄດ້ກວດ ເຈາະເລືອດ ແລ້ວກະກວດເລືອດເນາະ ເຫັນອາການແມ່ເປັນແນວນັ້ນເນາະ. ໜຶ່ງມານີ້ແມ່ກະເປັນຕັງຊົງ ຕັງຊົງຂຶ້ນສະໝອງ ຫຼືວ່າເສັ້ນເລືອດແຕກໃນສະໝອງເນາະ ອັນນີ້ເຮົາບໍ່ຮູ້ເນາະ. ທ່ານໝໍກະບອກວ່າ ບໍ່ຮູ້ວ່າເສັ້ນເລືອດນ້ອຍ ຫຼືວ່າເສັ້ນເລືອດໃຫຍ່ເນາະ ມັນຕີບມັນຕັນເນາະ. ທ່ານໝໍທາງນີ້ກະຍອມຮັບວ່າບໍ່ຮູ້ເນາະ ເຂົາຮູ້ແຕ່ວ່າສະໝອງແມ່ກະກະທົບກະເທືອນ ຄືວ່າແຫຼະ ເສັ້ນເລືອດໃນສະໝອງແຕກເນາະ ມັນກະທົບກະເທືອນ ກະທົບກະເທືອນ ແລ້ວກະເຂົາເຈົ້າກະໄດ້ໃສ່ຢາບຳລຸງສະໝອງເນາະ ຈົນວ່າຢູ່ຫັ້ນກະ 8 ມື້ເດ້. ທ່ານແພດທ່ານໝໍກະເຫັນສະພາບອາການອີ່ແມ່ກະຄືເກົ່າເນາະ ເຂົາເຈົ້າກະໄດ້ຍອມເນາະ ໄດ້ຖາມວ່າຈະໄດ້ລູກຫຼານພວກເຈົ້າຊິເມືອ ຫຼືວ່າຊິຢູ່ຕໍ່ເນາະ ແລ້ວແຕ່ພວກເຈົ້າເນາະ. ເຫັນອາການອີ່ແມ່ກະຄືເຫັນຈັ່ງຊີ້ແຫຼະ ມີແຕ່ນອນກັບນອນນີ້ແຫຼະເນາະ ຊິຢູ່ໄປກະຢ້ານຖືກຮີດຄອງທາງພີ້ເນາະ ກະເລີຍໄດ້ກັບມາບ້ານເນາະ ກັບມາແຕ່ວັນທີ ລືມແລ້ວເນາະ ກະຢູ່ນີ້ກະ 10 ປາຍມື້ແລ້ວເດ້ ຢູ່ບ້ານນີ້ນະ ອອກມາແຕ່ໂຮງໝໍກະ 10 ປາຍມື້ ບ່າວຊີກະບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ໄປໃສເລີຍຊ່ວງນີ້ພີ່ນ້ອງເນາະ. ເຫັນສະພາບອີ່ແມ່ກະນອນເຈັບນອນປ່ວຍຢູ່ຈັ່ງຊີ້ເນາະ ລຸກຍ່າງກະນັ່ງກະບໍ່ໄດ້ເນາະ ນັບແຕ່ມື່ນຕານີ້ ບາງທີນີ້ມື້ໜຶ່ງກະເທື່ອໜຶ່ງສອງເທື່ອແຫຼະ ເພິ່ນມື່ນຕາໄດ້ ກະເລີຍບໍ່ໄດ້ໄປໃສເລີຍຊ່ວງນີ້ເນາະ. ກະຈັ່ງໃດກະພີ່ນ້ອງທາງໃດເນາະ ທີ່ເຂົ້າມາຮັບຊົມເຫັນຄລິບນີ້ກະຢ່າລືມເນາະ ຂໍຄວາມຊ່ວຍເຫຼືອ ແລ້ວກະອຸດໜູນເນາະ ໃຫ້ອີ່ແມ່ເຮົາແດ່. ມີແຕ່ນອນກັບນອນຄືເຫັນຈັ່ງຊີ້ແຫຼະ ອຸກໃຈ. ພໍດີບ່າວຊີກັບເອື້ອຍ ແລ້ວກະນ້ອງ ແລ້ວກະອ້າຍພໍ່ເນາະ ອອກມາແຕ່ໂຮງໝໍ ແລ້ວກະໄດ້ເຕັງຮີດເນາະ ເຕັງຮີດກະໄດ້ຢູ່ໃນຮີດກະ 3 ມື້ 3 ຄືນ ແລ້ວກະອອກມາ ອອກມາແລ້ວ ພໍດີກະໄດ້ເຕັງຮີດໃໝ່ອີກເນາະ 3 ມື້ 3 ຄືນ ແລ້ວກະອອກມາອີກ ເຕັງອີກ ຮີດໃໝ່ອີກເນາະ. ພໍດີມື້ນີ້ກະ ມື້ຄືນກະໄດ້ເຕັງຮີດໃຫ້ແມ່ເນາະ ຈົນວ່າໃຫ້ມັນເບິດຮີດຄອງນີ້ ຄັນວ່າເຮົາເຕັງເບິດແລ້ວ ເຫັນສະພາບອາການອີ່ແມ່ຄືເກົ່ານີ້ ມີແຕ່ຊິເຝົ້າເບິ່ງນີ້ແຫຼະ ເຮົາສຸດຄວາມສາມາດແລ້ວເນາະ ຈາກພີ່ນ້ອງແດ່ເນາະ ທີ່ເຂົາແນະນຳໃຫ້ເນາະ ແນະນຳໃຫ້ເຮັດນັ້ນເຮັດນີ້ເນາະ ຫຼືວ່າເຕັງຮີດເຕັງຄອງນີ້ແຫຼະເນາະ ບໍ່ວ່າຈະໄປໂຮງໝໍ ກະສຸດແຕ່ພີ່ນ້ອງເນາະ. ກະຄືບ່າວຊີເອງນີ້ ເຫັນຄອບຄົວເຈັບໄຂ້ຈັ່ງຊີ້ນະ ຄິດບໍ່ອອກເລີຍ ຈັກຊິເຮັດໂຕໃດ ຈັກຊິເຮັດເຕັງຮີດໂຕໃດ ຫຼືວ່າໄປໃສມັນຊິດີນະ ຄິດຍາກນະ. ກະໄດ້ໄປດູນຳທ່ານ ນຳໝໍຜີເນາະ ແລ້ວກະໄດ້ໄປດູນຳຄູບາອາຈານແຫຼະ ໄປຫຼາຍໆ ເຂົາເຈົ້າເຮັດເນາະ ຢ້ານມັນປິດບັງ ຢ້ານມັນຖືກຮີດຄອງແດ່ ສອງມາກະ ອີ່ແມ່ກະເປັນພະຍາດແດ່ເນາະ ກະເລີຍມັນກະດີຍາກໆຈັກໜ້ອຍເນາະ. ຫາກະໄດ້ອັບເດດຄລິບ ແລ້ວກະມີໂອກາດມື້ນີ້ອີກ ກະໄດ້ຕອບຄຳຖາມຈາກພີ່ນ້ອງຝັ່ງໄທເນາະ ແລ້ວກະຂອບໃຈ ແລ້ວກະຂອບຄຸນຫຼາຍໆເດີ ພີ່ນ້ອງຝັ່ງໄທເນາະ ແລ້ວກະຝັ່ງລາວ FC ທາງເຟສບຸກກະຫຼາຍເນາະ ເຂົາເຈົ້າກະໃຫ້ກຳລັງຈິດກຳລັງໃຈເນາະ. ບ່າວຊີກະຂອບໃຈທຸກໆ ກຳລັງໃຈເນາະ ຈາກພີ່ນ້ອງເນາະ. ຄືເຫັນຈັ່ງຊີ້ແມ່ນີ້ກະມີແຕ່ນອນກັບນອນຈັ່ງຊີ້ນະພີ່ນ້ອງເອີຍ ບໍ່ຈັກຊິອອກໄປໃສເລີຍ. ມື້ວານນີ້ກະພີ່ນ້ອງທາງບ້ານ ອັນນີ້ທາງບ້ານວົງຊົມພູກະໄດ້ມາຢ້ຽມຢາມເນາະ ແລ້ວກະເພິ່ນກະໄດ້ຊື້ເຫຼັກຕາຊອຍ ເຫຼັກຕາຊອຍກ່ອງນ້ອຍເນາະ ແພັກໜຶ່ງ ເພິ່ນກະໄດ້ຊື້ມາໃຫ້ເນາະ. ບ່າວສີກະມີແຕ່ຂອບໃຈແຫຼະ ມີແຕ່ເອື້ອຍກັບເຮົານີ້ແຫຼະ ແລ້ວກະອີ່ພໍ່ນີ້ແຫຼະ ເບິ່ງແຍງແມ່ ດູແລເພິ່ນນີ້ແຫຼະ. ເວລາເພິ່ນກະຢາກກິນນັ້ນກິນນີ້ ເຮົາກະເອົາໃຫ້ກິນເນາະ. ຕອບຄຳຖາມກະສ່ຳນີ້ແຫຼະພີ່ນ້ອງເອີຍເນາະ. FC ບາງຄົນກະໄດ້ຖາມວ່າ ຊ່ວງນີ້ບໍ່ໄດ້ຫາຢູ່ຫາກິນບໍ່ ຫຼືວ່າເຂົາເຈົ້າກະໄດ້ຖາມວ່າ ຄືບໍ່ເຫັນເຮັດຄລິບແລ້ວເນາະຊ່ວງນີ້ນະ ຫຼາຍໆ ຈາກ FC ພີ່ນ້ອງເນາະ ແລ້ວກະໄດ້ຕອບຄຳຖາມຄຸນຕາແກ້ວເນາະ ຫຼາຍ ຂອບໃຈຫຼາຍໆເດີພີ່ນ້ອງເນາະ ທີ່ໃຫ້ກຳລັງຈິດກຳລັງໃຈທຸກກຳລັງໃຈຈາກພີ່ນ້ອງເນາະ. ຊິລອງຖາມອີ່ແມ່ກ່ອນເນາະ. ຕື່ນຕິແມ່ ແມ່ ແມ່ ມືນຕາໄດ້ບໍ່? ມື້ ຮະ ຄັນບໍ່ປຸກມື້ອັນນີ້ ບໍ່ຕື່ນອັນນີ້. ໂອ້ ອາກາດນີ້ຄືວ່າເປັນຈັ່ງຊີ້ແມ່ເອີຍ ມີແຕ່ນອນກັບນອນຈັ່ງຊີ້. ດຽວນີ້ເພິ່ນກະຮູ້ສຶກວ່າປວດຕົນປວດໂຕ ປວດກະດູກກະແດກ ມີແຕ່ນອນກັບນອນຈັ່ງຊີ້. ເບື້ອງນີ້ຕິມັນລອຍນີ້ ນີ້ພີ່ນ້ອງ ລອຍເດ້ເບື້ອງນີ້ ໄລ່ມາແຕ່ບ່າເນາະ ໄລ່ມາແຕ່ບ່າຮອດຂານີ້ ນີ້ ນີ້ຮອດຂານີ້. ເອົ້າ ໄຄແນ່ລະດຽວນີ້ ເອົ້າ ໄຄແນ່ເນາະ ລົງໜ້ອຍໜຶ່ງແລ້ວ ລົງແລ້ວ ລົງແລ້ວທຸກຄົນ. ແຕ່ມື້ວານນີ້ເຂົາວ່າໄຂ້ຈົນວ່າບວມເນາະ ຈົນວ່າໄຂ້ນະ ນີ້ຕີນອັນນີ້ ອັນນີ້ໄຄແນ່ແລ້ວທຸກຄົນ. ຂໍໃຫ້ແມ່ຫາຍໄວໆເດີ ອີ່ແມ່ເອີຍ. ນີ້ ຂານີ້ກະລອຍເດ້ ເບື້ອງນີ້ ນີ້ ຊິໄດ້ເອົາອັນນີ້ ເອົາຮັງມົດແດງນີ້ເນາະ ແລ້ວກະໄດ້ຕຳ ຕຳແລ້ວກະໄດ້ຫູດຮີດເນາະ ແລ້ວກະບຳບັດໃຫ້ລາວແດ່ນີ້ ກະໄຄໆແດ່ຢູ່. ອອກມາແຕ່ໂຮງໝໍປຸບ ອັນນີ້ນີ້ກໍວ່າໄຂ້ບວມ ມື້ອັນນີ້ ອັນນີ້ໄຄແນ່ແຫຼະ. ຈັ່ງຊີ້ຄືວ່າມີແຕ່ນອນກັບນອນແມ່ ແມ່ ໄດ້ແມ່ ແມ່ ໄດ້ ກິນໄດ້ບໍ່ເຂົ້າປຽກນີ້ ກິນໄດ້ບໍ່? ເຂົ້າປຽກນີ້ກິນໄດ້ບໍ່? ຮະ? ກິນແຕ່ຕອນເພນທຸກຄົນ ຕອນແລງນີ້ຍັງນີ້ ຢາທ່ານໝໍວາງໃຫ້ເນາະ ໃກ້ຊິເບິດແລ້ວນີ້ ເງິນຊື້ກໍບໍ່ມີແລ້ວ. ຈາກອັນນີ້ ຢາດີຕັ້ງຊົງກໍເບິດແລ້ວເດ້ ບໍ່ມີນະ ບໍ່ເຫັນແລ້ວນີ້ ເບິດແລ້ວ ໃກ້ຊິເບິດແລ້ວ ຢາອີ່ແມ່ນີ້ ນີ້ເບິດແລ້ວເດ້. ນີ້ຍັງຈັກກ້ອນ ໂຕນີ້ ໂອ້ ເບິດແລ້ວ ບໍ່ເຫຼືອ. ໂຕນີ້ຈັກຢາອີ່ສັງອັນນີ້ ເຂົາວາງໃຫ້ເນາະ. ຕອນອັນນີ້ອອກແຕ່ໂຮງໝໍນີ້ ເຂົາວາງໃຫ້ ອອກແຕ່ໂຮງໝໍ ແລ້ວກະເຂົາເຈົ້າໄດ້ ທ່ານໝໍກະບອກວ່າ ຖ້າຫາກວ່າຢາໂຕນີ້ເບິດ ແລ້ວກະບໍ່ໃຫ້ຖິ້ມອັນນີ້ເນາະ ບໍ່ໃຫ້ປະ ບໍ່ໃຫ້ຖິ້ມ ກະຊິອັນນີ້ໄປຊື້ ແລ້ວກະຄັນເຮົາບໍ່ຮູ້ຊື່ຢານີ້ນະ ເຮົາຈຳເປັນຕ້ອງອັນນີ້ຍື່ນອັນນີ້ໃຫ້ເຂົາເນາະ ເຂົາເຈົ້າກໍເອົາໃຫ້. ເບິດແລ້ວເດ້ ຢາອີ່ແມ່ນີ້ ບໍ່ມີເງິນຊື້ແລ້ວ ທຸກຄົນເອີຍ ເບິດແລ້ວ. ອັນນີ້ຍັງເທົ່າໃດ? ອັນນີ້ຍັງຈັກກ້ອນໂຕນີ້ນະ? ສອງ ສີ່ ຫົກ ແປດ ຍັງແປດກ້ອນ. ອັນນີ້ຍັງຫ້າກ້ອນ. ຢາໂຕນີ້ຍັງຢູ່ເດ້ ຢ້ານແມ່ກືນບໍ່ໄດ້ຕິນີ້. ສອງ ສີ່ ຫົກ ແປດ 10 11 11 ກ້ອນ ນີ້ຍັງສາມກ້ອນ ໂຕນີ້ກໍເບິດແລ້ວ ຢາອີ່ແມ່. ໂອ້ ຈ່ອຍລົງ ຈ່ອຍລົງແລ້ວທຸກຄົນເອີຍ ບໍ່ໄດ້ຍ່າງ ບໍ່ໄດ້ອອກໄປໃສ ມີແຕ່ນັ່ງກັບນອນຢູ່ເຮືອນນີ້. ກະໄລ່ມາແຕ່ອີ່ແມ່ເພິ່ນເປັນເນາະ ກະ 24 ມື້ແລ້ວເນາະ ຢູ່ຊື່ໆນີ້ກະເມື່ອຍຄືກັນທຸກຄົນເອີຍ ເທິງເມື່ອຍ ເທິງບໍ່ມີແຮງ ບໍ່ມີເຫື່ອນີ້ແຫຼະ ແບບຮ່າງກາຍເຮົາແບບບໍ່ສົມບູນນະ ຮ່າງກາຍແບບອ່ອນເພຍເບິດເລີຍເນາະ ບໍ່ຄືເຮົາໄປເຮັດວຽກເຮັດງານ ຫຼືວ່າຫາຢູ່ຫາກິນເນາະ ຮ່າງກາຍສຸຂະພາບເຮົາກະໄດ້ອອກກຳລັງກາຍກະດີຂຶ້ນເນາະ. ອັນນີ້ເຮົາມີແຕ່ນອນກັບນອນຈັ່ງຊີ້ ນອນກັບນັ່ງຈັ່ງຊີ້ ມີແຕ່ເມື່ອຍກັບເມື່ອຍແຫຼະທຸກຄົນເອີຍ. 20 ປາຍມື້ແລ້ວເດ້ ບໍ່ໄດ້ອອກໄປໃສ ຢູ່ກັບເຮືອນ. ອອກມາແຕ່ໂຮງໝໍກະໄດ້ແຕ່ງຮີດ ແລ້ວກະໄດ້ແຕ່ງອີກຮີດໃໝ່ເນາະ ຢູ່ກະສາມມື້ສາມຄືນນີ້ແຫຼະ ແລ້ວຮີດຕົວນັ້ນແລ້ວກະໄດ້ແຕ່ງຮີດໃໝ່ອີກ. ໂອ້ ຈົນຮອດມື້ນີ້ເລີຍທຸກຄົນເອີຍ ແຕ່ງກັບແຕ່ງຮີດນີ້. ໂດຍພີ່ນ້ອງເນາະ ກະສຳລັບຄລິບນີ້ເນາະ ບ່າວຊີກະໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ. ບ່າວຊີແລ້ວກະຂອບຄຸນຫຼາຍໆເດີ ແລ້ວກະຂອບໃຈເດີພີ່ນ້ອງຝັ່ງລາວ ແລ້ວກະຝັ່ງໄທເນາະ. ບ່າວຊີແລ້ວກະໄດ້ຂອບໃຈພີ່ນ້ອງ FC ທາງເຟສບຸກແດ່ເນາະ ຂອບໃຈຫຼາຍໆ ທຸກໆກຳລັງໃຈເນາະ ທີ່ກະສຳລັບຄລິບ ບ່າວຊີກະໄດ້ຕອບຄຳຖາມທຸກຄົນເນາະ ກະສ່ຳນີ້ໄປກ່ອນພີ່ນ້ອງເອີຍເນາະ. ແລ້ວກະຂອບອົກຂອບໃຈຫຼາຍໆເດີ ຂໍໃຫ້ອີ່ແມ່ ຂໍໃຫ້ອີ່ແມ່ເຊົາໄວໆເດີພີ່ນ້ອງເນາະ ຄືຈາກຄຳອວຍພອນຈາກພີ່ນ້ອງເນາະ ຈາກ FC ນີ້ແຫຼະເນາະ. ຂໍໃຫ້ອີ່ແມ່ເຊົາເຈັບເຊົາໄຂ້ໄວໆເນາະ ໃຫ້ຫາຍປ່ວຍໄວໆດ້ວຍເຖີດ.